ນາພາວະ ກໍແປວ່າສະພາວະໃຈ. ການທີ່ພັດທະນາຂຶ້ນກໍອາໄສການຝຶກຫຼໍ່ຫຼອມ ຝຶກເອົາສະຕິ ຄວາມລະນຶກຮູ້ ຄວາມລະນຶກໄດ້ ຂຶ້ນມາຄວບຄຸມອາລົມຕ່າງໆທີ່ມາກະທົບທາງຕາ ຫູ ດັງ ລີ້ນ ຄວາມນຶກຄິດຕ່າງໆ. ຄັນວ່າຂາດສະຕິໄປແລ້ວ ການຄວບຄຸມ ການຈະພັດທະນານີ້ ໂອ້ ລຳບາກ. ສະນັ້ນຈຶ່ງວ່າພຸດທະສາສະໜານີ້ຈະເນັ້ນເລື່ອງການຝຶກສະຕິເດ້ ແມ່ອອກ ບໍ່ແມ່ນການໃຫ້ທານເດ້. ຝຶກສະຕິ ສະຕິກໍຄືຫຍັງ? ຄືຄວາມລະນຶກໄດ້ ລະນຶກຮູ້. ເປັນແນວໃດລະນຶກໄດ້ ລະນຶກຮູ້? ໃຫ້ປຽບທຽບຄືຈັ່ງເຮົາຊິຂ້າມນະ ຂ້າມຖະໜົນ. ຖ້າຄົນບໍ່ມີສະຕິ ມັນຈະຂ້າມລົດຢຽບຕາຍ. ຖ້າຜູ້ມີສະຕິ ມັນຈະງວກຊ້າຍງວກຂວາ ແລ່ນໜ້າແລ່ນຫຼັງກ່ອນຂ້າມ. ສັນໃດແລະສັນນັ້ນ ເພິ່ນວ່າຊີວິດຄົນເຮົາຄືກັນ ຖ້າມີສະຕິລະມັດລະວັງການດຳລົງຊີບ ດຳລົງຊີວິດ ບໍ່ຢູ່ໃນຄວາມປະໝາດ ການດຳເນີນຊີວິດກໍຈະໄປເປັນປົກກະຕິ. ເມື່ອມີສະຕິແລ້ວ ປັນຍາຈະໄຄ່ຄວນຂຶ້ນມາເອງເດ້. ຖ້າຂາດສະຕິຄືຄົນເມົານີ້ແຫຼະເນາະ ພວກຄຳໝັ້ນ ເມົາມາເລີຍ ຢາກຮ້າຍຫຍັງກໍຮ້າຍ ເຕະຫຍັງກໍເຕະ ເຫັນໜ້າເມຍນີ້ວ່າໜ້າໝາແລ້ວເດ້. ຄັນເມຍເມົາມາເຫັນຜົວກໍວ່າບັກໜ້າໝາແລ້ວເດ້. ນີ້ແຫຼະເພິ່ນຈຶ່ງວ່າຂາດສະຕິ. ເປັນຫຍັງເພິ່ນຈຶ່ງວ່າໃຫ້ມີສິນ? ສິນກໍແປວ່າການຄວບຄຸມ ການຄວບຄຸມທາງກາຍວາຈາ. ຄັນອັດຖິສິນກໍແປວ່າຄວບຄຸມໃຈນັ້ນແຫຼະ ຈິດເປັນນາຍກາຍເປັນແຫຼ່ງ. ຄັນຜູ້ໃດຄວບຄຸມໃຈອາລົມເຈົ້າຂອງໄດ້ ໂອ້ ຜູ້ນັ້ນດີເດ້. ສະໄໝຄັ້ງພຸດທະການ ມີຄົນມັກເມົາຜູ້ໜຶ່ງ ອົງສົມເດັດສຳມາສຳພຸດທະເຈົ້າເທດສະໜາຢູ່ ຄົນບັກຫຼາຍໆນີ້ ເມົາມາຕັ້ງແຕ່ເຊແລັບໆມາແຕ່ພຸ້ນແຫຼະ ຍ່າງເຂົ້າມາໃນວົງພະພຸດທະເຈົ້າ ເພິ່ນສອນໜ້ອຍດຽວໜຶ່ງເດ້ ບໍ່ໄດ້ສອນຫຼາຍ. ເພິ່ນກ່າວວ່າ ສະຕິເຈົ້າໄປໃສ? ສະຕິເຈົ້າໄປໃສ? ຮູ້ເມື່ອປຶບ ບັນລຸທຳເລີຍນີ້. ໂອ້ ເຮົານີ້ຂາດສະຕິຕົວະນີ້. ມີດວງຕາເຫັນທຳເດ້ ຢ່າປະໝາດເດ້ ຄົນເມົານີ້ເດີ. ສະໄໝຄັ້ງພຸດທະການມີຢູ່ເດ້. ເມື່ອບຸກຄົນຜູ້ໃດຝຶກຫັດສະຕິເຈົ້າຂອງ ລະນຶກຮູ້ກາຍໃຈເຈົ້າຂອງ ການນຶກຄິດ ການເຄື່ອນໄຫວໄປມາ ສັບພະສິ່ງ ຫຼືວ່າສິ່ງທີ່ຫົວຮ້າຍທັງຫຼາຍ ທີ່ມາເຂົ້າພະຍາມານນີ້ກໍຢ້ານຜູ້ມີສະຕິເດ້. ອາລົມຮ້າຍ ອາລົມໂກດ ອາລົມໂລບ ອາລົມຫຼົງຕ່າງໆ ມັນຈະຢ້ານ ເພາະວ່າເຂົາບັງຄັບບັນຊາຈິດໃຈນີ້ບໍ່ໄດ້ ເພາະວ່າມີພະມະຫາສະຕິເກີດຂຶ້ນ. ສະນັ້ນຈຶ່ງວ່າບັນໄດແລກ ບັນໄດບຸນເພິ່ນວ່າເຮັດແນວໃດ? ການໃຫ້ທານນີ້ເປັນການຝຶກໃຈເຈົ້າຂອງ ເປັນການໃຫ້ເສຍສະຫຼະ ບໍ່ແມ່ນເປັນການໃຫ້ທານໃນການເອົາເດ້ແມ່ອອກ. ການໃຫ້ທານກໍແປວ່າການສະຫຼະ ເວົ້າພາສາບ້ານເຮົາວ່າສະຫຼະ ສະຫຼະອອກ ແປວ່າເສຍສະຫຼະນັ້ນແຫຼະ. ຄືທະຫານເຂົາເຈົ້າສະຫຼະຊີບເພື່ອຊາດຈັ່ງຊີ້ ຄືນັກບວດຈັ່ງຊີ້ ສະຫຼະຊີບເພື່ອສາສະໜາ ບໍ່ໄດ້ຟ້ອນໄດ້ລຳ ບໍ່ໄດ້ເຕັ້ນ ອາສາສະຫຼະບໍ່ຕາມໃຈນັ້ນນະ. ສະນັ້ນຈຶ່ງວ່າສະຕິນີ້ກໍສຳຄັນເນາະ. ເມື່ອມີສະຕິມາ ການໃຫ້ທານມັນດີແນວໃດ? ການໃຫ້ທານນີ້ ໜຶ່ງ ທານະບາລະມີ ເປັນບາລະມີ. ບາລະມີອັນໃດ? ບາລະມີເກີດໃນພົບຊາດໃດຈະບໍ່ທຸກຈົນ ບໍ່ອຶດບໍ່ຢາກ ໄດ້ແມ່ອອກ ໄດ້ການໃຫ້ທານນີ້ເດ້. ເພາະວ່າເຮົາວຽນວ່າຍວຽນເກີດ ເປັນພີ່ເປັນນ້ອງ ເປັນຜົວເປັນເມຍ ເປັນຕົວຜູ້ຕົວແມ່ ໄປຕາມວາລະກຳຂອງໃຜມັນ. ຄົນເກີດມາໃຊ້ກຳ ສ້າງກຳ ຮັບກຳ. ເພິ່ນຈັ່ງວ່າທີ່ອະດີດທີ່ຜ່ານມາແລ້ວ ແກ້ໄຂບໍ່ໄດ້. ຂະໜາດຊາດປັດຈຸບັນນີ້ ເຮົາກໍຕ້ອງພະຍາຍາມແກ້ໄຂ. ເພື່ອພັດທະນາຈິດໃຈໃຫ້ມັນຂຶ້ນ. ໜຶ່ງ ການໃຫ້ທານ ນີ້ການເສຍສະຫຼະ. ທານເພິ່ນກໍແບ່ງອອກມີຫ້າຢ່າງ. ຫ້າຢ່າງອີ່ຫຍັງ? ຄັນວ່າບໍ່ມີວັດຖຸທານ ເພິ່ນວ່າເອົາຫຍັງທານ? ເອົາໃບໜ້າ. ໃບໜ້າທານແນວໃດ? ແນມເບິ່ງໜ້ານີ້ຍິ້ມແຍ້ມແຈ່ມໃສ ບໍ່ໜ້າບູດໜ້າບຶ້ງ ໜ້າເຄັ່ງອຶ້ງຕຶງຢູ່ ອັນນັ້ນບໍ່ແມ່ນການໃຫ້ທານ. ເຖິງຊິໃຫ້ປານໃດ ໜ້າບໍ່ໃຫ້ຄືເກົ່າເນາະ ແມ່ອອກເນາະ. ອັນທີສອງ ມີໃບໜ້າໃຫ້ທານ ແລະ ອັນທີສອງ ວາຈາໃຫ້ທານເນາະ. ວາຈາໃຫ້ທານກໍແປວ່າເວົ້າແລ້ວສະເດາະຫູ ເວົ້າແລ້ວຊື່ນໃນອົກໃນໃຈນະ ຍິ້ມແຍ້ມແຈ່ມໃສ ວາจาก็ອ່ອນຫວານ ບໍ່ກະທົບກະທັ່ງ ບໍ່ຄຽດແຄງຈິດໃຈຜູ້ອື່ນ ທັງໂຕເອງ ແລະ ຜູ້ອື່ນ. ເພາະວ່າວາຈານີ້ ກ່ອນຊິເວົ້າຮ້າຍອອກມານີ້ ມັນແທງເຈົ້າຂອງກ່ອນໄດ໋ ແມ່ນບໍ່? ຂຶ້ນມາກ່ອນໜຶ່ງຄວາມໂກດ ພາສາພະເອີ້ນວ່າ ພາສາບ້ານເຮົາເອີ້ນວ່າຮ້າຍ ໃຈຮ້າຍເອີ້ນວ່າ ວາຈາຈະອອກມາກະທົບກະທັ່ງ ແທກແດກດັນ ໃສ່ຮ້າຍປ້າຍສີ. ສະນັ້ນຈຶ່ງວ່າເອົາວາຈາເປັນທານ ແມ່ອອກ. ອັນທີສາມ ເພິ່ນວ່າ ເອົາກາຍເປັນທານ ຄືການສະຫຼະເຫື່ອສະຫຼະແຮງ ຊ່ວຍເຫຼືອເກື້ອກູນກັນ ຄືເຮົາມາຊ່ອຍກັນນີ້ແຫຼະ. ໂອ້ ຢ່າແຫຼະ ເພິ່ນບໍ່ມາຫາມາຮອດເຮົາແຫຼະ ໂອ້ຍ ບໍ່ໄປແຫຼະ ບໍ່ວ່າ ບໍ່ໄດ້ນີ້. ເປັນຫຍັງໂບລານເພິ່ນຈຶ່ງເອີ້ນວ່າເຮືອນດີ? ເຮືອນດີກໍແປວ່າຕຸ້ມໂຮມສາມັກຄີ ບ້ານໜຶ່ງເມືອງດຽວກັນ ເກີດບ້ານໜຶ່ງເມືອງດຽວກັນ ຮ່ວມຊ່ວຍກັນ ເວລາລົ້ມເວລາຕາຍ ອັນນີ້ກໍເປັນການໃຫ້ທານ. ອັນທີສີ່ເນາະ ອັນທີຫ້າບໍເນາະ ອີ່ຫຍັງເພິ່ນວ່າ ໃຫ້ໃຈເປັນທານ. ບັດນີ້ຍາກເດ້ ແມ່ອອກ ໃຈເປັນທານນີ້ ຕ້ອງໃຈກວ້າງອີ່ຫຼີເດ້. ໃຈກວ້າງຈັ່ງໃດ? ໃຈຍອມຮັບທຸກສິ່ງທຸກຢ່າງ ຊິດີຊິຮ້າຍ ກໍເປີດໃຈກວ້າງໆ ແມ່ນບໍ່? ໃຈແຄບແນບນ້ອຍເອົາ ໃຈນ້ອຍໃຈປາຊິວ ເພິ່ນວ່າ ເປີດໃຈກວ້າງໆ ແມ່ນຍອມຮັບ ເໝືອນນ້ຳມະຫາສະໝຸດ ຊິດີຊິຮ້າຍກໍນິ່ງໄວ້ ເຊີຍໄວ້ ອົດໄວ້ ອັນນັ້ນແຫຼະເອີ້ນວ່າໃຈເປັນທານ. ຜູ້ໃດມີວັດຖຸເຂົ້າຂອງຫຼາຍ ເພິ່ນກໍເອົາຊັບໃຫ້ເປັນທານ ຊ່ວຍເຫຼືອເກື້ອກູນຜູ້ບໍ່ມີ. ຜູ້ໃດບໍ່ມີຖານະກໍພໍ ໄປໄດ້ມາໄດ້ກໍເອົາໃບໜ້າເປັນທານ ມັນຫຼາຍທານ. ຄືພະເພິ່ນນີ້ເອົາຫຍັງເປັນທານແມ່ອອກ? ສັບພະທານັງ ທຳມະທານັງ ສິນນະຕິ. ການໃຫ້ທຳມະເປັນທານ ເປັນການຊະນະການທັງປວງ. ກໍແປວ່າພະນີ້ເພິ່ນຈະບອກຫຼັກຄຳສັ່ງສອນຂອງສາສະໜາ, ຫຼັກຄຳສັ່ງສອນເລື່ອງສິນທຳ, ຫຼັກການສັ່ງສອນເລື່ອງກະຕັນຍູກະຕະເວທິຕາ, ຫຼັກການໃນການຢູ່ຮ່ວມກັນໃນໂລກໜ່ວຍນີ້ຊິມີຄວາມສຸກດ້ວຍວິທີໃດ? ແນ່ ໜ້າທີ່ຂອງຄູບາອາຈານແນວນັ້ນ. ພະສົງອົງຄະເຈົ້າ ບໍ່ແມ່ນພະສົງອົງຄະເຈົ້າໜ້າທີ່ບອກເລກເດ້ເນາະ, ມີແຕ່ວ່າເລື່ອງສາສະໜາ ຫຼືວ່າພໍ່ອອກແມ່ອອກສານິກະຊົນຍັງບໍ່ເຂົ້າໃຈເລື່ອງການໃຫ້ທານ ເຮັດນີ້ຖືກບໍ່ ທຳແນວນີ້ດີບໍ່ ສອດຄ່ອງຕໍ່ຫຼັກສາສະໜາບໍ່ ທຳນົບທຳນຽມ ຈາລີດປະເພນີຖືກຕ້ອງບໍ່? ພະນີ້ເປັນຜູ້ຄວບຄຸມ ບໍ່ແມ່ນຕູ້ທິດຄຳນ້ອຍເດ້ເນາະ. ໝາຍເຖິງຕູ້ທິດຄຳນ້ອຍກໍສິດທິພະພອນບໍວອນແລ້ວເດ້ ໄປໂລກດຽວແລ້ວເນາະ. ໜ້າທີ່ຈາລີດນັກປາດ ອາຈານນັກປາດສະຫຼາດຮູ້ນີ້ ແນະນຳຮີດຄອງປະເພນີ ຍາມຄົນລົ້ມຄົນຕາຍຕັ້ງກອງບຸນແນວໃດ ອັນນີ້ເປັນປະເພນີເດ້. ຄົນຕາຍໂຮງເຮັດວິທີໃດ ຄົນຕາຍບໍ່ດີເປັນແກ້ວິທີໃດ ມັນມີເດ້. ປະເພນີເຮົານີ້ ການຈັດແຈງຍານພາຫະນະຕ່າງໆກັນ ນິມົນພະເພິ່ນມີເບິດ. ຜູ້ເຮົາເກີດໃດໃຫຍ່ລົ້ນນີ້ ຄັນເຮົາບໍ່ກົວຂີ້ແລ້ວ ຈະບໍ່ຮູ້. ເມື່ອບໍ່ຮູ້ແລ້ວເຮັດບໍ່ເປັນແນ່ນອນ. ຈັດງານ ໂອ້ ເຮັດບຸນນີ້ເຮັດວິທີໃດນະ ມັນຊິໄປຖືກ ຈັບໜ້າບິດຫຼັງແຫຼະ. ໄປເອົາຄົນບໍ່ຮູ້ມາເປັນນາຍເອົາອີກ. ຄົນບໍ່ຮູ້ ຄົນບໍ່ຮູ້ວ່າເປັນນາຍນະ ເອົາແນວນີ້ກໍໄດ້ລະ ແນວນີ້ກໍໄດ້ລະ ໂລດນະ. ສະນັ້ນຈຶ່ງວ່າການຄຸກຄີແມ່ນເຖົ້າແກ່ ສະໄໝແຕ່ຄູບາເປັນເດັກຈົວນ້ອຍແຕ່ກີ້ ໂອ້ ບໍ່ໄດ້ປະເດ້ ແມ່ອອກມາຈຳສິນຢູ່ວັດຢູ່ວາ ເລີງກັບຜູ້ເຖົ້າ ເພາະວ່າຜູ້ເຖົ້າເຂົາເຈົ້າຮູ້ອາບນ້ຳຮ້ອນມາກ່ອນເດ້ ຫຍິບບັກບອກບັກເບັງ ບໍ່ເຮັດນັ້ນເຮັດນີ້ນີ້ ຄູບາຈະເປັນນຳຜູ້ເຖົ້າເດ້ແມ່ອອກ. ເພາະວ່າຜູ້ເຖົ້າຈະມີຄຳເວົ້າ ໜຶ່ງພະຍາ ສອງ ນິທານ. ຄູບາບັງເອີນເປັນຄົນມັກຟັງນິທານ ຜູ້ເຖົ້າເພິ່ນມາຈຳສິນ ເພິ່ນຈະເວົ້າເລື່ອງນິທານ ປະເທດແທດເພິ່ນແຫຼະ ເຮັດໄປ ເຫັນເພິ່ນຫຍິບບັກເບັງໄປນຳ ເຮັດອັນນັ້ນໄປນຳ ກໍລອງເຮັດເບິ່ງ ຈັບເບິ່ງ ເພິ່ນກໍໃສ່ໃນ ອາຈົວນ້ອຍ ເພິ່ນວ່າ ເຮັດອັນນີ້ໃຫ້ແມ່ຕູ້ແດ່ດູ ໃຫ້ແມ່ອອກຕູ້ແດ່. ເຮັດໄປເຮັດມາກໍເປັນເອງ ມັນຊຶມເຂົ້າຄືນ້ຳຊຶມຫີນ. ໄປມາແລ້ວ ໂອ້ ເຮົາກໍເປັນເບິດທຸກອັນນຳຜູ້ເຖົ້າ. ສະນັ້ນຈຶ່ງວ່າຜູ້ເຖົ້ານີ້ກໍສຳຄັນເດ້ ບໍ່ຄືຜູ້ໂອເດ້ເນາະ ຕຸທິດເນາະ. ໂດຍ ໂດຍ ໂດຍ. ຜູ້ໂອນີ້ແຫຼະ ໂອລະນໍ ຜູ້ເຖົ້າ ຜູ້ໂອ ຜູ້ໂປ ຜູ້ຜາ ຜູ້ຕາຕິດໃນ ຜູ້ໃຈຕິດໝອກ ໄປແຕ່ຮົ້ວແຕ່ສວນ ບໍ່ຫຍຸ້ງກັບບ້ານກັບເມືອງ. ອັນນັ້ນເພິ່ນເອີ້ນວ່າຜູ້ໂອ. ມີໝ່ອງມ່ວນໝ່ອງຊື່ນໝ່ອງໃດນີ້ ໂອ້ຍ ຕົບມືແປະແປະແຫຼະ. ຄັນບອກໄປຫາພະນີ້ ໂອ້ ຢ້ານເດ້. ພຸ້ນໄປຫາຄູບາອາຈານ ໂອ້ຍ ໄປໂລດ ກູຢ້ານ ກູຊ່າງຊິເວົ້ານຳພະ ໄປແນວນັ້ນເດ້ຜູ້ໂອ. ຄັນເຖົ້າບ້ານເຖົ້າເມືອງນີ້ ໂອ້ຍ ເຫັນຄູບາອາຈານນີ້ ໂອ້ ເພິ່ນແລ່ນໃສ່ເລີຍຕົວະ. ອັນນັ້ນບໍ່ດີ ອັນນີ້ຖືກບໍ່ຂ້ານ້ອຍເດ້ ເພິ່ນຊ່າງເວົ້າຊ່າງຖາມເດ້. ຄັນຜູ້ໂອແລ້ວ ໂອແລ້ວ ຢ້ານໂລດເນາະ. ຄືພວກຄຳໝັ້ນນີ້ລີ້ຢູ່ໃນຫ້ອງພຸ້ນ ກໍບໍ່ເອີ້ນກໍຊິບໍ່ມາ ແມ່ນບໍ່? ພວກຄຳໝັ້ນ ອັນນີ້ກໍເອີ້ນວ່າຜູ້ໂອ. ສະນັ້ນຈຶ່ງວ່າກາລະເວລາເນາະ ຫຍັບເຈາະໝໍ້ເຂົ້າມາໃນເຂົ້າພິທີທາງສາສະໜາ ການໄຫວ້ພະຮັບສິນ ໄຫວ້ພະຮັບສິນແລ້ວ ເປັນຫຍັງເພິ່ນຈຶ່ງວ່າໄຫວ້ພະຮັບສິນ ຈະເລີນພາວະນາສາກ່ອນ ຈຶ່ງມາອະທິຖານ ສຸທິນນັງ ວັດຕະເມ ທານັງ ປ່າວຄຳວັດຖຸທານ ໃສ່ບາດຢາດນ້ຳ ຮັບຟອງຟັງທຳມະເທດສະໜາ ເລື່ອງອານິສົງແຫ່ງການຕັ້ງກອງ ອັດຖະມີແນວໃດ ບໍ່ແມ່ນເທື່ອໃດກໍທິດປະມົນ ຈັກໜ້ອຍກໍທິດປະມົນເດີ ກໍບໍ່ໄດ້ສາລະຫຍັງ ກໍໄດ້ແຕ່ອັນນະມ່ວນຫັ້ນແຫຼະເນາະ. ຝົນແກ້ວເຈັດປະການຕົກ ກໍມ່ວນແລ້ວ ແຊວກັນອຶ້ງອຶ້ງແລ້ວ ສຸດທ້າຍສະຕິປັນຍາບໍ່ຮູ້ແລ້ວ ບາດນີ້ວ່າເຮັດບຸນອັນນີ້ມັນເກີດໃນອາສົງແນວໃດ ມາຕັ້ງແນວໃດ ທີ່ໄປທີ່ມາ ການຕັ້ງກອງອັດຖະມາແນວໃດ ເຮັດກອງບຸນອຸທິດໃຫ້ຜູ້ຕາຍນີ້ ເພິ່ນຊິຮັບດ້ວຍວິທີໃດ ບໍ່ຈັກເລີຍ. ວ່າແຕ່ເພິ່ນພາເຮັດກໍເຮັດໄປຊັ້ນແຫຼະຂະນ້ອຍ ບໍ່ຮູ້ເດ້. ອັນນີ້ເອີ້ນວ່າລູກຫຼານຖາມໃນພາຍຫຼັງນີ້ ໂອ້ຍ ເຖົ້າລ້າໆ ບໍ່ໄຫວເດ້. ໃຫຍ່ກິນເຂົ້າເຜົາຍົນຫຼາຍປີນີ້ ລູກຫຼານເຂົາເວົ້າໃຫ້ນີ້ ຈະສູ່ຄຽດແດ່ ພໍ່ຕູ້ແມ່ນາຍ. ສະນັ້ນຈຶ່ງວ່າການຟັງເທດນີ້ ເພິ່ນວ່າການສະສົມສຸຕະ ສຸຕະຄືການຟັງ ຟັງ ຮູ້ບໍ່ຮູ້ກໍຟັງໄປເລື້ອຍໆ ເມື່ອປັນຍາມັນແຕກສານແລ້ວຈະຮູ້ເລື່ອງເນາະ ບໍ່ຕ່າງຫຍັງກັບເຮົາສອນສັດລ້ຽງເຮົານີ້ແຫຼະ ແຕ່ກີ້ມັນກໍບໍ່ຮູ້ ເວົ້າຕ່າງເວົ້າ ເວົ້າຕ່າງເວົ້າ ມັນກໍຮູ້ພາສາຄົນເດ້. ເຮົາເວົ້າຫຍັງ ໜີແມ້ ມັນກໍຮູ້ໂລດ. ສັນໃດລະສະນັ້ນ ຈິດຂອງຄົນກໍຄືກັນ. ອົງສົມເດັດສຳມາສຳພຸດທະເຈົ້າເພິ່ນຈຶ່ງຕັດໄວ້ວ່າ ບົວສີເລົາ ຈິດມະນຸດຄືກັນ. ບາງຄົນກໍຍັງຢູ່ຕົມ ເຮັດໃຫ້ເຫັນ ທຳໃຫ້ເຫັນ ບໍ່ຟື້ນບໍ່ຟູຂຶ້ນ. ສອງ ເພິ່ນວ່າ ດອກບົວພົ້ນຕົມ ພົ້ນຕົມນີ້ກໍເຮັດໄປເລື້ອຍໆນັ້ນແຫຼະ ຄົນກວ່າຊິເຂົ້າໃຈ. ອັນທີສາມກໍບົວພົ້ນຕົມ ຍັງຢູ່ໃຕ້ນ້ຳບັດນີ້ ເຮັດໃຫ້ແດ່ ເອີ້ນວ່າບອກໃຫ້ນຳ ແນະນຳໄປນຳ. ບາງຄົນກໍຕົວພົ້ນນ້ຳ ລໍຖ້າແຕ່ແສງອາທິດຈະເບີກບານ ຄືໄດ້ຟັງທຳຈາກຜູ້ສະຫຼາດຮູ້ ເຂົ້າໃຈໃນສິນໃນທຳ ສິນຄືອັນໃດ ທຳຄືອັນໃດ ຄວາມເມດຕາເປັນແນວໃດ ກະຕັນຍູເປັນແນວໃດ ມັນຈະຮູ້ເມື່ອ ເພິ່ນເອີ້ນວ່າຮູ້ຄວາມພະ ຮູ້ຄວາມອະລິຍະສົງເຈົ້າ. ສະນັ້ນຈຶ່ງວ່າເຮົານີ້ກໍເປັນຜູ້ສະສົມບາລະມີຢູ່ ແມ່ອອກ ເຮັດໄປເລື້ອຍໆ.